ບັນຍາກາດ ໂອ້ຍ ສຸດຍອດເລີຍພີ່ນ້ອງ. ຂຶ້ນມາໃນຍາມນີ້ນີ້ ບອກເລີຍວ່າບັນຍາກາດດີແຮງຂະໜາດ. ເຮົາຂຶ້ນມາຢູ່ຈຸດມຸມສູງໆ ຕາເວັນໃກ້ຊິຂຶ້ນໄປຊິ ງາມແຮງເນາະ ກັບພາບບັນຍາກາດວິຖີຊີວິດນີ້. ເພິ່ນຊິມຸງໃໝ່ບໍ່ນີ້? ຊິມຸງເຮືອນໃໝ່ເນາະ. ເປັນຈຸດຊົມວິວທີ່ດີທີ່ສຸດເລີຍ ເຮືອນເພິ່ນນີ້. ນີ້ເນາະພີ່ນ້ອງ. ນີ້ ຢ່າຟ້າວໄປແມ້ ບັດຕອນແລ່ນມາເບິ່ງຍົນເພິ່ນມາ. ບັດຈັກໜ້ອຍຊິປ່ອຍອີກ ເພິ່ນໄປ. ອັນນີ້ຄືເດັກນ້ອຍເຂົາເຈົ້າມາເບິ່ງບ່າວຕຽງປ່ອຍໂດຣນເນາະພີ່ນ້ອງເນາະ ປ່ອຍຍົນນ້ອຍ ຍົນກິເພິ່ນເນາະ. ຄົນກະມາເບິ່ງເຕັມເລີຍເນາະ ເດັກໆມາເບິ່ງເຕັມເລີຍ. ບັນຍາກາດຍາມເຊົ້າພີ່ນ້ອງ ຍັງຢູ່ກັບບັນຍາກາດຍາມເຊົ້າເນາະ ກະທັກທາຍສະບາຍດີກັບບ່າວຕຽງຄຳນາກາຍກັນຢູ່ທີ່ບ້ານຫ້ວຍແຮດ. ດຽວເຮົາຈະເອົາວິຖີຊີວິດໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມອີກໃນຊ່ວງຍາມເຊົ້າເນາະ. ກະຕອນນີ້ຕາເວັນໜ້າຈະໃກ້ຊິຂຶ້ນແລ້ວລະພີ່ນ້ອງເອີຍ. ດຽວຈັກໜ້ອຍບ່າວຕຽງຈະຍ່າງເລາະເບິ່ງໝູ່ບ້ານ ທີມງານກະບໍ່ຮູ້ໄປໃສລະ. ບັນຍາກາດ ແມ່ນຕຽມຕຳເຂົ້າອີກແລ້ວບໍ່ນີ້? ໂອ້ ໂອ້ ມີສຽງເພງເປີດໃຫ້ໃນນີ້ຄັກເລີຍ ຕຳເຂົ້າໃນນີ້ເລີຍ. ເອົາຕາມຈັງຫວະ ເອົາຕາມຈັງຫວະດົນຕີເລີຍເດີ. ຈຸດນີ້ນີ້ຂາປະຈຳແລ້ວ ບ່ອນນີ້ນີ້. ໂຮງສີກະມີເນາະ ແຕ່ຕຳເນາະ. ມີ ມັນບໍ່ເປັນກວຍ ບໍ່ເປັນກວຍ. ອໍ ແກ້ງອັນນັ້ນບໍ່ແພ້. ນີ້ ຕຳເອົາເນາະ ສະບາຍ ງ່າຍຂອງຖະໜັດ. ຕຳນະກະ ຄັນຜົວຢູ່ກະຊິອັນງ່າຍຂຶ້ນເນາະ. ມັນລະໄດ້ຕຳເອົາ. ຈຸດປະຈຳແລ້ວຈຸດນີ້. ລາວແກ້ງນັ້ນບໍ່ແພ້ລາວ. ກະຊິຫາຄົນມາແກ້ງໃຫ້ກະບໍ່ເນາະ. ເອົາກະໄດ້ ລາວຕຳເອົາງ່າຍກວ່າ. ເຂົາເຄີຍແນວນັ້ນເດ້ ຜູ້ຍິງເຂົາເຈົ້າເຄີຍ. ບໍ່ເຄີຍເດີ ມັນ ເມື່ອຍຢູ່ກ່ອນເນາະ. ເອື້ອຍເພິ່ນກຳລັງຕຳເຂົ້າແຕ່ເຊົ້າ ແຕ່ວ່າເຮືອນເອື້ອຍເພິ່ນນີ້ມີໂຮງສີ ແຕ່ວ່າຜົວເພິ່ນນີ້ບໍ່ຢູ່ ຜົວເພິ່ນໄປກົ່ນມັນ ເພິ່ນສີບໍ່ເປັນກະເລີຍໄດ້ຕຳເອົາຄືເກົ່າເນາະ. ຄືຕຳເວລາສຸກເສີນນັ້ນແຫຼະເນາະ. ສຸກເສີນກະຍັງບໍ່ປະເນາະ. ໂຮງສີນ້ອຍເພິ່ນກະ ເພິ່ນກະຍັງບໍ່ປະຢູ່. ໂຮງສີນ້ອຍ ຕຽມເບິດແລ້ວພີ່ນ້ອງເອີຍ ຕຽມໄປໄຮ່ໄປສວນເບິດແລ້ວ. ຕາເວັນກຳລັງໂຜ່ຂຶ້ນຈາກພູເຂົານະ ແດງໆຂຶ້ນມານັ້ນກະກຳລັງງາມເລີຍແຫຼະ. ດຽວ EP ນີ້ນີ້ ບ່າວຕຽງກະຊິພາພີ່ນ້ອງຂຶ້ນໄປເບິ່ງຈຸດໄຮໄລ ຈຸດຊົມວິວພີ່ນ້ອງ ເຊິ່ງຊົມວິວໝູ່ບ້ານມຸມສູງເນາະ. ພຸ້ນລະ ຈຸດຂອງພວກເຮົາຊິຂຶ້ນໄປ ເຮືອນຫຼັງນັ້ນລະ. ມື້ນີ້ກະໜ້າຈະເປັນວັນສຸກ ເດັກໆກະຕຽມຈະໄປໂຮງຮຽນເນາະ. ແຕ່ວ່າຄືຢູ່ຈຸດນີ້ ຕາມທີ່ລົມກັນມື້ຄືນນີ້ ເພິ່ນວ່າໂຮງຮຽນເພິ່ນນີ້ຍັງຕ້ອງການຫຼາຍຢ່າງຢູ່ພີ່ນ້ອງ ທີ່ຈະເຂົ້າມາຊັບພອດໃນການຮຽນການສອນ ໂດຍສະເພາະແມ່ນອຸປະກອນກິລາ. ອຸປະກອນກິລານີ້ກະເປັນສິ່ງໜຶ່ງທີ່ຫຼໍ່ຈິດໃຈໃຫ້ແບບນ້ອງໆນັກຮຽນນີ້ຢາກໄປ ຢາກໄປຮຽນ. ທາງນີ້ກະຊຸມກັນເນາະ ດູດຢາປຸກ ດູດຢາປຸກຢາຄວັນ. ຕອງກະແດງບໍ? ປູກເອງອີກຢາກະ? ປູກເອງ ຊື້ ຊື້ບໍ? ຄືເຫັນສວນຢາຢູ່ເນາະ ບາງຄົນ. ບັນຍາກາດທາງນີ້ ໂອ້ ທາງນີ້ກຳລັງລັບພາຢູ່ເນາະ. ໂອ້ ພາ ໂອ້ ສຽວຫູລະ. ເວົ້າແຮງໆໄດ້ຍິນບໍ່? ເວົ້າແຮງໆໄດ້ຍິນບໍ່? ບໍ່ແມ່ນ ນີ້ຄືອົງຫູເດ້. ເສຍຈະຫູນີ້ຍອມ. ຄົນລັບພາພີ່ນ້ອງ. ໂອ້ ຫີນລັບເພິ່ນນີ້ກໍຄັກ ຄືບາງຈຸດທີ່ຢູ່ໃນເມືອງນີ້ ເຂົາເຈົ້າກໍຊິມີຫີນແບບລັບອັນນັ້ນຄັກແນ່ລະ ແຕ່ຢູ່ໃນເຂດຊົນນະບົດນີ້ ເພິ່ນກໍຍັງເອົາຫີນຈາກທຳມະຊາດມາລັບຢູ່. ເພື່ອຊິໃຫ້ໄດ້ຄົມເນາະ. ບ້ານນີ້ກໍຖືວ່າເຫັນໂຕໝູ ໂຕໝູກັບໂຕງົວພີ່ນ້ອງ ຫຼາຍແຮງ. ເພາະວ່າອັນໜຶ່ງ ເນື່ອງຈາກເຂົາເຈົ້າບໍ່ອຶດແນວເກືອເນາະ ໂຕໝູ ເພາະວ່າປະປ່ອຍຕາມທຳມະຊາດເລີຍ. ເຂົາເຈົ້າຈະປ່ອຍຕາມທຳມະຊາດ ເຂົາເຈົ້າຕຳເຂົ້າຕຳຫຍັງແລ້ວກະ ມັນກະລົງມາ ລົງມາກິນເນາະ ລົງມາກິນ ມາກິນຂີ້ແກບຂີ້ຮຳ ໂຕທີ່ເພິ່ນຕຳເຂົ້າສີເຂົ້າຫັ້ນເນາະ. ຊ່ວງເຊົ້ານີ້ແຫຼະເປັນຊ່ວງທີ່ບັນຍາກາດດີທີ່ສຸດເນາະ. ໂຊນທາງນີ້ນີ້ ຕາມທີ່ບ່າວຕຽງຄຳສັງເກດເຫັນນີ້ ກໍເປັນໂຊນທີ່ຄ່ອນຂ້າງຈະມີຖານະ ມີເຮືອນຫຼັງໃຫຍ່ຂຶ້ນມາຫຼາຍສົມຄວນເລີຍ. ເຮືອນຫຼັງໃຫຍ່ໆນີ້ຈະຢູ່ຂອບເຂດນີ້ຈົນເບິດເລີຍເນາະ. ຢູ່ທາງຕົ້ນບ້ານພຸ້ນຈະເປັນແບບເຮືອນຫຼັງນ້ອຍ ແລ້ວກໍເປັນເຮືອນທີ່ມຸງດ້ວຍຕອງ ຂັງດ້ວຍຝາກະຕາດແບບຊີ້ນະ. ຊິບໍ່ຫຼັງໃຫຍ່ຄືທາງນີ້ເນາະ. ທາງນີ້ນີ້ສົມຄວນເລີຍພີ່ນ້ອງ ໂດຍສະເພາະເຮືອນຫຼັງນັ້ນ. ດຽວເຮົາໄປເບິ່ງ ເຮົາຊິໄປເບິ່ງນຳກັນ. ປາດໂທ້ ຖືວ່າເປັນເຮືອນທີ່ໃຫຍ່ທີ່ສຸດລະ ຢູ່ໃນໝູ່ບ້ານແຫ່ງນີ້. ມີຫຼັງດຽວນີ້ລະທີ່ໃຫຍ່ ໃຫຍ່ກວ່າໝູ່ ແລ້ວກະທັນສະໄໝ ງົດງາມ ງົດງາມແຮງອີ່ຫຼີ. ບໍ່ວ່າແຕ່ຢູ່ເຂດນອກພີ່ນ້ອງ ຢູ່ເຂດໃນເມືອງນີ້ ຖ້າໄດ້ເຮືອນສ່ຳຫຼັງນີ້ນີ້ ມັນບໍ່ແມ່ນມະຫາສານເລີຍ ມັນບໍ່ແມ່ນທຳມະດາເລີຍພີ່ນ້ອງເອີຍ. ມັນເປັນເລື່ອງມະຫາສານເດ້ ເພື່ອຊິເຮັດເຮືອນໄດ້ສ່ຳນີ້ເນາະ. ດຽວເຮົາຍ່າງຂຶ້ນໄປເບິ່ງ ຍ່າງຂຶ້ນໄປເບິ່ງເຮືອນເພິ່ນຈັກໜ້ອຍໜຶ່ງ. ທາງເສັ້ນນີ້ກໍຊອດເນາະພີ່ນ້ອງ. ທາງເສັ້ນນີ້ຈະຂຶ້ນພູສູງອອກໄປບ້ານປາເກິນ ບ້ານແຈ້ງ ຫ້ວຍແມບ ປາຊິວ ແລ້ວອອກໄປສູ່ນ້ຳຈະຫຼາ ຂຶ້ນໜອງມ້າ ໄດ້ໝົດເນາະ. ແມ່ນໄປທາງເສັ້ນນີ້ ແຕ່ວ່າເສັ້ນທາງກະ ມັນຈະບໍ່ເປັນເສັ້ນທາງທີ່ຄົນທ່ຽວຫຼາຍ ເປັນເສັ້ນທາງນ້ອຍໆເນາະ ຫ້ອຍລົດຈັກໄປຊື່ໆ ຄົນບໍ່ຄ່ອຍໄດ້ທ່ຽວ. ຖ້າໄປເຂດນີ້ນີ້ ຢາງລົດຮົ່ວນີ້ຫຍຸ້ງເລີຍພີ່ນ້ອງ ຖ້າເຮົາບໍ່ກະກຽມອຸປະກອນມາ ຖືວ່າຫຍຸ້ງເລີຍ. ນີ້ ດຽວເຮົາຂຶ້ນໄປເບິ່ງເຮືອນຫຼັງນີ້ຈັກໜ້ອຍໜຶ່ງ ຖືວ່າເປັນເຮືອນທີ່ໃຫຍ່ທີ່ສຸດລະ ຢູ່ໃນໝູ່ບ້ານແຫ່ງນີ້ເນາະ. ດຽວເຮົາຂຶ້ນໄປເບິ່ງ. ນ້ຳລິນຢູ່ນີ້ເລີຍເນາະ ສະບາຍ ນ້ຳລິນ. ຫ້ວຍອັນດຽວເບິດບ້ານເລີຍບໍ່ ນ້ຳລິນນີ້? ບໍ່ ແຕ່ເຮົານ້ຳລິນພິເສດເຮົາ. ອໍ ພິເສດເຮັດເອົາເອງ. ເອົາເອງ. ອໍ ເອົາຂອງເຂົາຊ່ວຍ. ອໍ ຈຸດແບບວ່າຈຸດທາງພຸ້ນແຫຼະ ຈະເປັນຂອງໂຄງການ ໂຄງການ ຊ່ອຍ ແລ້ວແຕ່ເຮົາລະຕໍ່ມາ ຫຼືແຕ່ເຮົາໄປເຮັດເອງ. ເອົາເຮັດເອງ ຫ້ວຍຕົວນີ້. ເຮັດເອງ ຕໍ່ມາໃສ່ເຮືອນເຮົາເອງເລີຍເນາະ. ປາດໂທ້ ເຮົາເຫັນເຮືອນຫຼັງດຽວນີ້ລະທີ່ວ່າພິເສດ ແລ້ວກໍງົດງາມ ເພື່ອຊິສ້າງໄດ້ສ່ຳນີ້. ປາດ ໄປຂົນມາຈັ່ງໃດ? ຂົນມາຈັ່ງໃດ? ກະເບື້ອງ ເຮັດນີ້ລະ. ແມ່ນ. ຄົນຢູ່ໃນ ຄົນສະຫວັນ ເອົາມາ ຊ່າງສະຫວັນມາເຮັດ. ອໍ ຖືວ່າເອົາມາຈາກສະຫວັນນະເຂດເນາະ ອຸປະກອນ. ທັງພຸ້ນແຫຼະພີ່ນ້ອງ ວັດສະດຸທີ່ເພິ່ນເອົາມາຈາກບ່ອນອື່ນກໍຊິແມ່ນກະເບື້ອງ. ຈັກແຜ່ນນີ້ອ້າຍ ກະເບື້ອງນີ້? ກະເບື້ອງມັນພໍດີ 500. ໂອ້ 500 ມັນເພື່ອຕັດເດ້. ຫຼັງຄາບໍ່ໄດ້ກົບ ແລ້ວມັນບໍ່ໄດ້ຕັດ ມັນບໍ່ຮອດ. ແຕ່ວ່າຫຼັງກົບມັນຕັດເພື່ອມັນຕັດເອງ. ແມ່ນໆ ເພາະວ່າຫຼັງກຸບມັນຊິຕັດຈຸດທີ່ເຊື່ອມຕໍ່ບ່ອນດູກຫັ້ນ. ກະທັງເບິດກະ 500. ອໍ ທັງກະໂຫຼທັງຫຍັງອີກ ບໍ່ທຳມະດາພີ່ນ້ອງ ເພື່ອຊິໄດ້ເຮືອນນີ້ ຄືຊິຫຼາຍຮ້ອຍລ້ານຢູ່. ແຕ່ເຮັດຢູ່ນີ້ ຖ້າວ່າມັນກະຫຼາຍແລ້ວ ມາເຮັດເປັນປີມັນກະພໍ ເນາະ. ພາະວ່າຖ້າຢູ່ໃນເມືອງນີ້ກໍບໍ່ຕ່ຳກວ່າລ້ານບາດເລີຍພີ່ນ້ອງ, ບໍ່ຕ່ຳກວ່າ 500-600 ລ້ານກີບລະ. ຖ້າເຮັດປັດຈຸບັນນີ້ເນາະ, ຖ້າເຮັດປັດຈຸບັນນີ້ຢູ່ໃນເມືອງກໍລະດັບສ່ຳຫັ້ນລະ. ແຕ່ເຂົາເຈົ້າກໍຊິມີດີຢູ່ບ່ອນວ່າໄມ້ເນາະ, ໄມ້ເຮົາຊິບໍ່ໄດ້ຊື້ແພງຄືໃນເມືອງ. ແລ້ວດຽວນີ້ວ່າຕໍ່ໄລ່ແມັດໜຶ່ງ ແມັດໜຶ່ງ 20 ພັນ. ນັ້ນ ຢູ່ພີ້ກໍຍັງ ແມັດ 5000. ນັ້ນ ຕອນທີ່ເຮັດຫັ້ນເນາະ. ແນວນັ້ນເດ້ພີ່ນ້ອງ. ຂໍເບິ່ງແດ່ເດີເນາະ, ເບິ່ງກ່ອນ. ຂຶ້ນແລ້ວນີ້ເນາະ. ເດ້ ເອົາ ອັນນີ້ລະເຮືອນເກົ່າບໍ່? ແມ່ນແຫຼະ ເຮືອນເກົ່າລະມ້າງເຮັດເຮືອນຄົວນີ້. ຄັນເຮືອນຄົວເດ້ນີ້ ເຮືອນຄົວເພິ່ນກໍຢູ່ໄດ້ລະ ເອົາໃຜເອົາເຂີຍມາຢູ່ກໍໄດ້ລະເນາະ. ພີ່ນ້ອງ ດຽວພາເບິ່ງພາຊົມເຮືອນເພິ່ນຈັກໜ້ອຍໜຶ່ງ. ກໍຖືວ່າເປັນເຮືອນທີ່ຫຼັງໃຫຍ່ ຫຼັງງົດງາມທີ່ສຸດລະຢູ່ໃນໝູ່ບ້ານຂອງເພິ່ນ. ເພິ່ນເຮັດແຕ່ດົນແລ້ວເພິ່ນວ່າ ເຮັດຕັ້ງແຕ່ສະໄໝໄມ້ຍັງແມັດໜຶ່ງ 5000 ກີບ, ແຕ່ຕອນນີ້ແມັດໜຶ່ງ 20 ພັນ ກໍຄູ່ລະຄືສາມທົບເນາະ, ສາມເທົ່າຈາກຕອນທີ່ເພິ່ນເຮັດຈົນມາເຖິງປັດຈຸບັນ. ໂອ້ ມຸງກະເບື້ອງໄມ້ສ້າງມາຈາກສະຫວັນນະເຂດມາເຮັດ ສຸດຍອດ. ຖືວ່າເປັນເຮືອນຫຼັງດຽວທີ່ມີຄວາມງົດງາມ ແລ້ວກໍແໜ້ນໜາຖາວອນທີ່ສຸດຢູ່ໃນໝູ່ບ້ານແຫ່ງນີ້. ເສົາກໍຕິດກະໂຫຼອີກພີ່ນ້ອງເອີຍ ສຸດຍອດລະ. ຖ້າເຮັດໃນຍຸກປັດຈຸບັນນີ້ນີ້ ລ້ານບາດເອົາບໍ່ຢູ່ເລີຍພີ່ນ້ອງ, ລ້ານບາດນີ້ເອົາບໍ່ຢູ່ແນ່ນອນ. ໄປ ດຽວເຮົາຊິຍ່າງເລາະຂຶ້ນທາງເທິງເນາະ, ຊິເບິ່ງຈຸດຊົມວິວ ເພາະວ່າຕອນນີ້ຕາເວັນໃກ້ຈະຂຶ້ນແລ້ວ. ເຮົາຈະໄປຢູ່ຈຸດໄຮໄລຂອງໝູ່ບ້ານ ເປັນຈຸດຊົມວິວ ເບິ່ງພາບບັນຍາກາດຢູ່ຈຸດສູງໆຂອງໝູ່ບ້ານເນາະ, ກໍເປັນຈຸດເຊັກອິນອີກຈຸດໜຶ່ງ. ດຽວໄປເບິ່ງນຳກັນ. ຂອບໃຈເດີອ້າຍເດີ. ເຈົ້າ ເຈົ້າ. ຢູ່ບ້ານແຫ່ງນີ້ນີ້ ບ່າວຕຽງຄຳຍັງເຫັນຄົນທາງນອກມາເອົາເມຍມາເປັນເຂີຍທາງນີ້ຢູ່ໃດ໋. ເຖິງວ່າຈະຢູ່ເລິກຢູ່ໄກ ກະຍັງມີຄົນທີ່ມາສູ່ເມຍ ມາເອົາເມຍຢູ່ພີ້ເນາະ. ເປັນບ້ານສຸດທ້າຍລະທາງນີ້ ຖືວ່າເປັນບ້ານທີ່ໄກທີ່ສຸດລະ. ແຕ່ຕາມທີ່ສັງເກດເຫັນນີ້ ກັບໝູ່ບ້ານທີ່ຜ່ານມານີ້ ມີແຕ່ບ້ານນີ້ບ້ານດຽວທີ່ມີນາ, ກາຍຫັ້ນກະຈະເຮັດໄຮ່ເຮັດສວນ. ເຫັນແຕ່ໝູ່ບ້ານນີ້ທີ່ເພິ່ນເຮັດນາເນາະ. ກໍອັນເນື່ອງຈາກໃນເມື່ອກ່ອນກະຊິມີຄົນເນາະ ຊ່ວງການ ຄັນຊິວ່າແລ້ວກະຊ່ວງການປົດປ່ອຍປະເທດຊາດເນາະ ຍຸກປ່ຽນຜ່ານລະບົບການປົກຄອງ ເພິ່ນກະຊິເອົາຄົນຈຳນວນໜຶ່ງທີ່ເຄີຍຮັບໃຊ້ກັບຝຣັ່ງເສດບໍ ຫຼືວ່າອີ່ຫຍັງນີ້ນະ ຝຣັ່ງເສດ ຫຼື ອາເມລິກາ ເພິ່ນກໍຈະຈັບ ຫຼືວ່າຈະເອົານຳໂຕຫັ້ນເນາະ. ຜູ້ໃດທີ່ຢາກຢູ່ປະເທດລາວ ເພິ່ນກໍຈະຈັບ ຫຼືວ່າເອົານຳໂຕມາຝຶກ ມາປ່ຽນທັດສະນະຄະຕິຢູ່ໝູ່ບ້ານແຫ່ງນີ້ ເປັນໄລຍະເວລາ 3 ປີເນາະ. ເຊິ່ງປະຊາຊົນກຸ່ມນັ້ນກະບໍ່ແມ່ນຄົນຊົນເຜົ່າເນາະ, ກະຊິເປັນຄົນຊົນເຜົ່າກະມີເນາະພີ່ນ້ອງເນາະ, ຄົນຊົນເຜົ່າລາວເທິງກະມີ ແລະ ເອົາມາດັດສ້າງ ຫຼືວ່າປັບທັດສະນະ ປັບແນວຄິດໃໝ່ຢູ່ໃນຈຸດໆນີ້. ແຕ່ວ່າຊາວບ້ານທີ່ເຂົາເຈົ້າມາຫັ້ນ ເຂົາເຈົ້າບໍ່ຄ່ອຍໄດ້ຖາງໄຮ່ເນາະ, ເພາະວ່າໝູ່ບ້ານເຂົາເຈົ້າຈະມີແຕ່ເຮັດນາ, ເຂົາເຈົ້າກໍເລີຍບຸກເບີກນາ. ເຮົາຈະເຫັນນາຢູ່ບ່ອນທົ່ງພຽງ ບ່ອນເປັນຫ້ວຍເປັນຫຍັງຫັ້ນ, ເພິ່ນກໍຈະເຮັດນາ, ຈຶ່ງເຮັດໃຫ້ບ້ານນີ້ມີນາໃນປັດຈຸບັນ. ຕຽມໄປຮຽນບໍ່? ໄປໂຮງຮຽນບໍ່? ຮະ? ໄປໂຮງຮຽນເນາະ. ຈຸດນີ້ກະມີນ້ຳລິນຄືກັນ. ໂອ້ ຢູ່ນີ້ກໍມີເນາະ ບ່າວຕຽງຄິດວ່າບໍ່ມີນ້ຳລິນຢູ່ນີ້. ມື້ວານນີ້ໜ້າຈະນ້ຳຍັງບໍ່ມາເນາະ ແຕ່ມື້ນີ້ນີ້ມາລະ. ເພິ່ນບໍ່ໄດ້ໃສ່ກອກ ເພິ່ນເອົາໄມ້ສຽບໃສ່. ໂອ້ ຕອນແລງໆ ແລ້ວນ້ຳຈະເບິດ ຕອນເຊົ້ານີ້ນ້ຳຈະມາຫຼາຍເນາະ. ດຽວຂຶ້ນເບິ່ງໂຊນທາງນີ້ຈັກໜ່ອຍ. ບັນຍາກາດດີ. ເຫັນບໍ່ພີ່ນ້ອງ ຄວາມແຕກຕ່າງລະຫວ່າງສອງໂຊນເນາະ. ໂຊນທາງດ້ານທິດຕາເວັນອອກທີ່ບ່າວຕຽງໄປຫັ້ນ ຈະມີແຕ່ເຮືອນຫຼັງໃຫຍ່ຫຼັງງາມເນາະ, ແຕ່ມາໂຊນທາງນີ້ນີ້ ຈະມີແຕ່ເຮືອນທີ່ມຸງຕອງເນາະ. ບາງເທື່ອກະໂຊນທາງນີ້ເຂົາເຈົ້າກໍຊິອອກແບບ ອອກເຮືອນໃໝ່ປະມານນັ້ນ. ເດີນທາງມາມື້ວານນີ້ເມື່ອຍແຮງພີ່ນ້ອງ ຕາກແດດ ຕາກແດດຮ້ອນໆ ມາເບິດມື້. ມື້ນີ້ຮູ້ສຶກວ່າໄຂ້ຢາກຂຶ້ນເນາະ ຮູ້ສຶກເຈັບຫົວປວດຫົວແຮງຂະໜາດ, ແຕ່ວ່າກໍຕ້ອງອົດຕ້ອງທົນເພື່ອເກັບເອົາພາບບັນຍາກາດສວຍໆ ງາມໆ ໄປຊິໃຫ້ພີ່ໃຫ້ນ້ອງໄດ້ຕິດຕາມໄດ້ເບິ່ງ. ມື້ນີ້ຢາທີ່ບ່າວຕຽງຖືມາກະຊິບໍ່ມີຢາແກ້ໄຂ້ເນາະ ມີແຕ່ຢາອີກແບບໜຶ່ງ ຕ້ອງຫາຢາພາລາກິນ. ເຈັບຫົວຂະໜາດເລີຍ. ເພິ່ນມີໂຮງສີແລ້ວເນາະ ຈຸດນີ້ ແຕ່ບາງຄັ້ງເພິ່ນກໍຍັງຕຳຢູ່. ບາງເທື່ອກໍນ້ຳມັນເບິດວ່າຊີ້ນະ ນ້ຳມັນບໍ່ມີ ຫຼືວ່າຜົວບໍ່ຢູ່ວ່າຊີ້ ເຂົາເຈົ້າກໍແກ່ງຫາງລົດໄຖບໍ່ໄດ້ ເຂົາເຈົ້າກໍຈະຕຳເອົາຜູ້ຍິງເນາະ. ເພາະວ່າເຮົາສັງເກດເຫັນວ່າ ເຖິງຈະມີໂຮງສີ ແຕ່ເຂົາເຈົ້າກໍຍັງບໍ່ປະຄົກຢູ່. ເບິ່ງເຮືອນເພິ່ນ ທາງນີ້ນີ້ຈະມຸງຕອງ ຕອງຄໍຈົນເບິດເລີຍ ມຸງຕອງຄໍຈົນເບິດເນາະ. ສ່ວນທາງນັ້ນກໍເຮືອນຫຼັງພຸ້ນກໍມຸງຕອງຄໍ. ໝູຊ່ຳນີ້ພີ່ນ້ອງ ໂອ້ ຄັນຢູ່ໃກ້ໃນເມືອງນີ້ເຂົາມັກຊື້ຂະໜາດເລີຍ. ໂຕບໍ່ຕ່ຳກວ່າ ຊ່ຳນີ້ບໍ່ຕ່ຳກວ່າລ້ານແລ້ວພີ່ນ້ອງ. ເພິ່ນກຳລັງມຸງເຮືອນບໍ ເຫັນເພິ່ນເອົາຕອງຄໍຂຶ້ນເຮືອນເພິ່ນ. ດຽວເຮົາໄປເບິ່ງ. ດຽວເຮົາໄປເບິ່ງເຮືອນຫຼັງນັ້ນ ເປັນຈຸດເຊັກອິນຂອງພວກເຮົາ. ບັນຍາກາດ ໂອ້ຍ ສຸດຍອດເລີຍພີ່ນ້ອງ. ຂຶ້ນມາໃນຍາມນີ້ນີ້ ບອກເລີຍວ່າບັນຍາກາດດີແຮງຂະໜາດ. ເຮົາຂຶ້ນມາຢູ່ຈຸດມຸມສູງໆ ຕາເວັນໃກ້ຊິຂຶ້ນໄປຊີ້ ງາມແຮງເນາະ ກັບພາບບັນຍາກາດວິຖີຊີວິດນີ້. ເພິ່ນຊິມຸງໃໝ່ບໍ່ນີ້? ຊິມຸງເຮືອນໃໝ່ເນາະ. ໂອ້ ເພິ່ນຊິມຸງໃໝ່ອີກແລ້ວ. ໂຕ ຈາມເອງເລີຍ ຈາມເອງ ເອົາເອງ ຈາມເອງ ມຸງເອງ ຄົບຊຸດ. ຈັກປີຈັ່ງມຸງເທື່ອໜຶ່ງອ້າຍ? 7-8 ປີ. ໂອ້ ໄດ້ຮອດ 7-8 ປີພຸ້ນເນາະ. ໂອ້ ກໍຖືວ່າກຸ້ມດົນສົມຄວນຢູ່ ກຸ້ມດົນ. ດຽວເອົາບັນຍາກາດທາງນີ້ໃຫ້ເບິ່ງພີ່ນ້ອງນີ້. ຕາເວັນໃກ້ຊິຂຶ້ນນີ້ ໂອ້ ສວຍງາມແຮງ. ນ້ຳໝອກກຳລັງກົວຕາເວັນຂຶ້ນ ສຸດຍອດເລີຍ. ສຸດຍອດກັບບັນຍາກາດ ບັນຍາກາດທີ່ດີທີ່ສຸດລະຈຸດນີ້. ເຮືອນເພິ່ນນີ້ຄັກແຮງ ເປັນຈຸດຊົມວິວທີ່ດີທີ່ສຸດເລີຍ ເຮືອນເພິ່ນນີ້. ນີ້ເນາະພີ່ນ້ອງ. ຖືວ່າມາຍາມໃດກໍຍັງເປັນມົນຂັງຢູ່ ຈຸດນີ້ນີ້ເປັນຈຸດທີ່ດຶງດູດຈິດໃຈແຮງຂະໜາດເລີຍ. ດຽວເຮົາໄປເບິ່ງວິຖີຊີວິດຂອງເຮືອນເພິ່ນຈັກໜ້ອຍໜຶ່ງ. ຊິມຸງໃໝ່ແລ້ວເນາະ. ເພິ່ນຊິມຸງເຮືອນໃໝ່ແລ້ວ. ວ້າວ ລົດຄັກແທ້ເຮີ້ຍ. ໂອ້ ຄັກແທ້. ກະໄກ່ເນາະ. ດຽວໂຕໄກ່ໂຕໝູເພິ່ນ. ບັນຍາກາດການໃຊ້ຊີວິດຂອງຄອບຄົວເພິ່ນ ພີ່ນ້ອງເອີຍ. ມາແຕ່ເທື່ອກະ ບໍ່ຕຽງກະມາແວະມາເບິ່ງຢູ່ຈຸດນີ້ເນາະ. ໄປ ດຽວເຮົາອອກຈາກຈຸດຊົມວິວແຫ່ງນີ້ ດຽວລົງໄປດ້ານລຸ່ມກ່ອນ ພີ່ນ້ອງເອີຍ. ເພິ່ນກໍກຳລັງ ດຽວກ່ອນ ກ່ອນລົງ ດຽວໄປເບິ່ງເພິ່ນສານອັນນີ້ກ່ອນຊະ. ຍັງບໍ່ທັນໄດ້ຖາມໄຖ່ເພິ່ນຊ້ຳວ່າເອົາມາແຕ່ໃສ. ປາດໂທ້ ໄດ້ຫຼາຍເລີຍເດ້ ບ້ານຫ້ວຍແຮດ. ສານໄວ້ຊື່ໆເນາະ ອ້າຍເນາະ ໄຜ່ໄວ້ຊື່ໆເນາະ. ຍັງບໍ່ທັນໄດ້ປຸກໃໝ່ເນາະ. ເພິ່ນຈາມ ໃຊ້ໄມ້ສອງອັນໜີບເຂົ້າກັນ ແລ້ວກະໃຊ້ຕອກມັດ. ກຸ້ມ 6-7 ປີ ກໍຖືວ່າກຸ້ມດົນສົມຄວນ ສົມຄວນເລີຍ. ເພິ່ນເຮັດກອງໄວ້ຢູ່ເທິງພຸ້ນລະ. ເຮືອນເຈົ້ານີ້ເບິດຈັກໄຜ່? ເບິດຈັກອັນອັນນີ້? 100 ປາຍ 100 ປາຍພຸ້ນເນາະ. ປາດໂທ້ ເພື່ອໄປເຕມາເນາະ. ໄດ້ຈັກໃບເຕເທື່ອໜຶ່ງ? ເທື່ອ 20 ເທື່ອ 30. ໂອ້ 20 30 ບໍ່ແມ່ນເບົາໆເດີພີ່ນ້ອງເອີຍ. ຫຼາຍກິໂລສົມຄວນເລີຍ. ແຕ່ພູພຸ້ນແຫຼະເນາະ. ເພື່ອຈະໄດ້ໃບຕອງຄໍນີ້ມາກໍບໍ່ແມ່ນທຳມະດາ. ໃບໜຶ່ງ ໃບໜຶ່ງມາແລ້ວພັບເຄິ່ງບໍ? ພັບ ພັບເຂົ້າກັນ ໃບໜຶ່ງໃຫ້ມັນເປັນສອງຊັ້ນ. ຈາມໜຶ່ງນີ້ກໍຈະມີໜຶ່ງໃບ ສອງ ສາມ ສີ່ ຫ້າ ຫົກ ເຈັດ ແປດໃບເນາະ. ແປດໃບຕໍ່ຈາມໜຶ່ງ. ຖືວ່າຫຼາຍສົມຄວນພີ່ນ້ອງ. ນີ້ກໍເປັນພາບວິຖີຊີວິດຂອງຊາວບ້ານ ບ້ານຫ້ວຍແຮດພີ່ນ້ອງເອີຍ. ລໍຖ້າທີມງານເຮົາມາໜ້ອຍໜຶ່ງກ່ອນ ຈັ່ງລົງ. ໄປພີ່ນ້ອງ ບ່າວຕຽງຮູ້ສຶກບໍ່ສຳບາຍແຮງ ເປັນໄຂ້ເນາະ. ແພດມາບໍ່? ໂອ້ ຢູ່ບໍ່ຢູ່ ເຈີອາກາດຮ້ອນ ອາກາດໜາວໂລດ ເອົາເລີຍ ໄຂ້ຂຶ້ນເລີຍ. ໂອ້ຍ ຕາຍ ຕາຍ ຕາຍ. ໄປ ດຽວຂຶ້ນໄປຫາແພດໜ້ອຍໜຶ່ງກ່ອນ. ມີຢາພະລອກພະລາແດ່ບໍ່ນີ້? ສັກໂລດ ມັນເຊົາໄວ. ສັກເອົາຫວາ? ໂອ້ ຢ້ານເຂັມເຂົາຫວາ? ໂອ້ ງ່າຍກວ່າເດັກນ້ອຍ. ເອົາຢາກິນເອົາຊະ. ເຈົ້າກິນຫຼາຍແນວເລີຍເດ້ຢາ. ບໍ່ກິນແລ້ວໂຕນັ້ນກໍໄດ້. ໂອ້ ຊິກິນແຕ່ພາລານີ້ແຫຼະ ໃຫ້ດີໄຂ້ຊະກ່ອນ. ສັກມັນຊ່ວງກັບບາດແລ້ວນະ. ເຮົານະມັກສັກເລີຍເດ້. ຍັງເຈັບກົ້ນຢູ່ນີ້ ສັກມາມື້ວານນີ້ ມື້ວານນີ້ກໍສັກ ມື້ນີ້ກໍຊິສັກອີກ. ພໍດີແລ້ວນີ້ເພິ່ນມາ. ໂອ້ ພໍດີ ພໍດີເຈີແພດເນາະ. ຮະ ນີ້ບໍ່ ເທົ່າໃດນີ້? ໃຫ້ເລີຍ ໃຫ້ຊື່ໆນີ້. ໃຈດີ. ໂອ້ ໜ້າຕາດີແລ້ວຍັງໃຈດີອີກ. ໂອ້ ຂອບໃຈຫຼາຍໆເດີ. ບໍ່ເປັນຫຍັງ ເອົາໄກ່ໄປໃຫ້ໂຕໜຶ່ງແລ້ວ ໄດ້ ຢູ່ອັນບ້ານຫຍັງເກາະ ວັງຜາງບໍ? ແມ່ນບໍ່? ບໍ່ໃຫ້ ບໍ່ໃຫ້ ຂອບໃຈຫຼາຍໆ ຕອນບ່າຍດຽວອອກໄປ. ເພິ່ນລົງມາເຄື່ອນໄຫວວຽກ ຖືວ່າເພິ່ນຈະຄຸມເອົາປະມານນີ້ແຫຼະພີ່ນ້ອງ ສຸກສາລາໜຶ່ງກະ ໄລຍະຂອງການຄວບຄຸມກະ ຕາມທີ່ບ່າວຕຽງຄຳຮູ້ກໍຄື 7 ກິໂລແມັດ ລະຫວ່າງບ້ານຕໍ່ບ້ານ ປະມານນັ້ນແຫຼະເນາະ. ໃນໄລຍະສຸກສາລາໜຶ່ງກໍກວມເອົາໝູ່ບ້ານໄລຍະຫ່າງ 7 ກິໂລແມັດ ຫຼືວ່າຍ່າງ ໜ້າຈະຍ່າງບໍ່ເກີນຊົ່ວໂມງ ຊົ່ວໂມງເຄິ່ງ ປະມານນັ້ນ. ເງື່ອນໄຂປະມານ 2-3 ພັນຄົນເນາະ ຈຶ່ງຕັ້ງສຸກສາລາໄດ້ 7 ກິໂລແມັດ ເພິ່ນຕາມເງື່ອນໄຂ ໄຟຟ້າຮອດຄວບຄຸມແຕ່ ຄວບຄຸມ 7 ກິໂລແມັດເທົ່ານັ້ນ. ກາຍຫັ້ນເພິ່ນກໍຕັ້ງໃໝ່ ຕັ້ງສຸກສາລາໃໝ່. ເປັນຫຍັງເພິ່ນຈັ່ງໄປຕັ້ງຢູ່ຈຸດນັ້ນ? ເພາະວ່າມັນຈະກວມເອົາທາງພຸ້ນເດ້ ກາງ ຢູ່ກາງ ແມ່ນ ມັນຢູ່ກາງ. ບາດນີ້ໄດ້ຢາພາລາແລ້ວ ເພິ່ນເອົາໃຫ້ ແພດເພິ່ນເອົາໃຫ້ ມາແລ້ວລະໄຂ້ອອກພີ່ນ້ອງ. ເຈີອາກາດຮ້ອນໆເນາະ ຮ້ອນໆແລ້ວພັດມາເຈີໜາວມື້ຄືນນີ້. ມາມື້ວານນີ້ຮ້ອນແທ້ຮ້ອນວ່າເນາະ ບໍ່ສຸກເນາະ ຮ້ອນແທ້ຮ້ອນວ່າ. ບາດແລ້ວຕອນແລງໆມາອາກາດເຢັນແບບປ່ຽນເລີຍ. ນີ້ເລີ່ມຮ້ອນອີກແລ້ວນີ້ ແດດອອກເລີ່ມຮ້ອນ. ໄປ ດຽວກິນຢາກ່ອນພີ່ນ້ອງ ໂຊເລີຍ ໄຂ້. ເພິ່ນລົງເຄື່ອນໄຫວປະຈຳໄຕມາດເພິ່ນ ເພິ່ນກໍຊິມາສັກຢາສັກຫຍັງໃຫ້ເດັກນ້ອຍປະມານນັ້ນລະ. ເດັກນ້ອຍລຸ່ມ ໜ້າຈະເດັກນ້ອຍລຸ່ມ 5 ປີເນາະ. ກິນແຊ່ເດີຢາ ອໍ ກິນແຊ່ ກິນແຊ່ໃສ່ຕື່ມກ່ອນ. ສົດນ້ຳອຸ່ນໆ ຮ້ອນໆໃສ່ກ່ອນ. ໄປ ດຽວເຮົາພັກຜ່ອນກ່ອນພີ່ນ້ອງເອີຍ ກ່ອນຈະໄປກິດຈະກຳອື່ນ ດຽວເຮົາພັກຜ່ອນກ່ອນ. ຂໍໂຕໄວ້ສ່ຳນີ້ເລີຍ ເພາະວ່າບໍ່ໄຫວແຮງເນາະ. ສະບາຍດີ.